ວົງເງິນທີ່ວ່າ 20 ລ້ານນີ້ນະເນາະ ເຮົາຕ້ອງແບບວ່າຕ້ອງໄປເບິ່ງຕົວຈິງອີກບໍ່ ຫຼືວ່າແນວໃດເນາະ? ຕ້ອງໄປເບິ່ງຕົວຈິງອີກບໍ່ ແບບເທື່ອມັນບໍ່ຮອດພຸ້ນບໍ່ ຈັ່ງຊີ້ນະເນາະ. ແຕ່ວ່າໄປໜ້າຈະໄປແຕ່ນຳກັນສອງພໍ່ລູກ. ໂດຍ. ແລ້ວກະທາງເຮົານີ້ເນາະ. ໂດຍ. ຊິຢູ່ຈັກສາມຄົນບໍ່ ວ່າບຸນເດີນທາງມາມື້ນີ້ບໍ່? ກວດນີ້ບໍ່ເກີນ 2 ຊົ່ວໂມງ 3 ຊົ່ວໂມງ ເຮົາສາມາດບອກໄດ້ແລ້ວຕົວນີ້. ແມ່ນ. ເພາະວ່າກວດເຮົາເອົາຄືນເຮົາກ່ອນ ແລ້ວກໍເຮົາຕິດຕໍ່ໄປເບິ່ງນຳກ່ອນ ແຕ່ວ່າ ຜົມກໍຍາວແລ້ວພີ່ນ້ອງເອີຍເນາະ. ໂອ້ຍ ເຮັດປຶກຊຶກຢູ່ນີ້ ບໍ່ໄຫວແລ້ວນີ້ເນາະ. ວ່າຊິຕັດມື້ໃດກໍມື້ນັ້ນ ມື້ນັ້ນມື້ນີ້ຢູ່ພີ່ນ້ອງເອີຍເນາະ. ປັນເວລານີ້ ສົງໄສຊົງຊິແມ່ນມື້ນີ້ແລ້ວລະພີ່ນ້ອງເນາະ. ບໍ່ໄຫວແລ້ວ. ເອົາ ພີ່ນ້ອງເນາະ ຖືວ່າເປີດພາບມານີ້ ມາຢູ່ທີ່ໜ້າໂຮງໝໍເນາະ ລາວຫວຽດ ທີ່ວ່າເຮົາໄດ້ພາບັກຫຼ້ານ້ອງເຜິ້ງ ມາກວດສຸຂະພາບຮ່າງກາຍ ແລ້ວກໍກັບເມືອດູແລຢູ່ບ້ານ. ແລ້ວກະນີ້ແຫຼະພີ່ນ້ອງເນາະ ມື້ນີ້ມາພູດມາຄຸຍກັບທາງແພດເພິ່ນມື້ນີ້ພີ່ນ້ອງເນາະ ວ່າຊິໄດ້ເດີນທາງໄປຜ່າຕັດມື້ໃດ ແລ້ວກະເນື້ອຫາຄຳອະທິບາຍການໄປມາຫາສູ່ເນາະ ຖືວ່າເປັນຄັ້ງແລກ. ດຽວມາພູດມາຄຸຍ ແລ້ວກະມາຮູ້ຈັກນຳກັນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ແດດຮ້ອນເອົ້າພີ່ນ້ອງເອີຍ ແສບບີໆຢູ່ພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ດຽວລໍທາງບ່າວຈັນກ່ອນເນາະ. ເພາະວ່າມາພູດມາຄຸຍແລ້ວກະຟັງນຳກັນໄດ໋ພີ່ນ້ອງເນາະ. ຟັງຄົນດຽວນີ້ອະທິບາຍກະເຂົ້າໃຈແຕ່ຄົນດຽວແຫຼະພີ່ນ້ອງເນາະ. ເພາະສະນັ້ນກະຕ້ອງນຳກັນຫຼາຍຄົນເນາະ. ທາງບ່າວຈັນເດີນທາງມາແລ້ວກະຈັ່ງຊິໄປເອີ້ນແພດມາພີ່ນ້ອງເນາະ. ເອີ້ນແພດມາແລ້ວກະມາພູດມາຄຸຍ ຖ້າເປັນໄປໄດ້ກະແມ່ນວ່າມື້ອື່ນເນາະ ນຳຕົວທາງນ້ອງເພິ່ນເຂົ້າສູ່ວຽກຜ່າຕັດເນາະພີ່ນ້ອງເນາະ. ຈັກຊິຈັ່ງໃດແລ້ວພີ່ນ້ອງ ເປັນຄັ້ງແລກ ຊັ້ງທາງທີມງານເຮົາກັບພີ່ນ້ອງເນາະ. ເອົາເນາະ ດຽວລໍກ່ອນຈັກໜ່ອຍເນາະ. ພໍດີເລີຍນະພີ່ນ້ອງ ແພດເພິ່ນກໍມາແລ້ວ. ເອົາ ໂອ້ ຮ້ອນພີ່ນ້ອງ ບໍ່ໄຫວ. ສະບາຍດີແພດເດີ. ສະບາຍດີ. ໂດຍ ດຽວອັນ ມື້ນີ້ຢາກມາລົມນຳກ່ຽວກັບພາບັກຫຼ້າເພິ່ນໄປຫວຽດຫັ້ນແຫຼະເຈົ້າ. ໂອ້ ທີ່ວ່າໄປຜ່າຕັດກ່ອນທີ່ວ່າເຮົາເມືອກ່ອນໜ້າຫັ້ນແມ່ນເຈົ້າ. ໂດຍໆ ຜູ້ກະດູກແຕກໃນຫົວເຂົ່າຍັງແມ່ນບໍ່? ໂດຍໆ ແມ່ນລະເຈົ້າ. ໂດຍ. ເພາະວ່າ ພໍດີຫາກັບມາແຕ່ວິລະຄືກັນນີ້. ອໍ ຫາກັບມາແຕ່ວິລະ. ຫາກັບມາແຕ່ວິລະນີ້. ໂອ້ ໂດຍໆ ເພາະວ່າເຮົາກໍລວບລວມເງິນກໍໄດ້ຈຳນວນໜຶ່ງແລ້ວນະ. ໂດຍ ເລີຍວ່າຢາກມາຖາມທາງແພດ ແລ້ວກໍຄັນວ່າເປັນໄປໄດ້ກໍພູດຄຸຍນຳກັນ ແລ້ວກໍວ່າຢາກສົ່ງນ້ອງເພິ່ນໄປຜ່າຕັດຫັ້ນນະ. ໂດຍ ດຽວຖາມເພິ່ນໜຶ່ງ ດຽວວ່າເຊີນເຂົ້າມານັ່ງໄວ້ພີ່ອ້າຍ. ໂດຍໆ ໄດ້ເຈົ້າ. ພໍດີແລ້ວ ລໍທາງທີມງານມາຢູ່ ທາງບ່າວຈັນກຳລັງມາ ແລ້ວເຂົ້າໄປຟັງນຳກັນ. ໂດຍໆ ດຽວເຮົາເຂົ້າໄປເດີເຈົ້າ. ອັນພູດຄຸຍຢູ່ໃນພຸ້ນເນາະ. ໂດຍ. ອໍ ໂດຍໆ ດຽວເຂົ້າໄປ. ມີແຕ່ວ່າອ້າຍພ້ອມແລ້ວ ອ້າຍບອກ ດຽວອັນຊິບອກຄົນອື່ນ. ໂດຍ ກໍມີແຕ່ພ້ອມແລ້ວເຈົ້າ ເພາະວ່າເຮົາມາແລ້ວເດ້. ກໍມີແຕ່ລໍບ່າວຈັນມາກໍນັ້ນລະ. ໂດຍໆ ໂດຍໆ ເຂົ້າໄປເຈົ້າ. ເອົາ ໂອເຄເນາະພີ່ນ້ອງເນາະ ກໍມີແຕ່ວ່າດຽວພູດຄຸຍນຳກັນບາດນີ້ເນາະ. ເອົາ ບ່າວຈັນພີ່ນ້ອງເນາະ. ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດທຸກຄົນ. ກໍມາຮອດຄລີນິກລາວຫວຽດເນາະ. ໂດຍ. ຮອດຄລີນິກລາວຫວຽດ ແຕ່ໄດ້ນັດເພິ່ນໄດ້ບໍ່? ນັດຮຽບຮ້ອຍແລ້ວ. ອ້າຍເພິ່ນວ່າຫາກໍມາແຕ່ວິລະກີ້ນີ້ ຄັນວ່າພ້ອມກໍພາກັນເຂົ້າໄປເລີຍເພິ່ນວ່າ. ເຂົ້າມາແບບໃດໂຕນີ້ເນາະ? ໂອ້ລົມ ໂອ້ລົມເລື່ອງໃນການເດີນທາງຫັ້ນແຫຼະ ເຮົາກໍບໍ່ເຄີຍຈັກເທື່ອ. ແມ່ນແຫຼະ. ບໍ່ເຄີຍໄປຈັກເທື່ອຊ້ຳ. ຟັງນຳກັນແຫຼະ ຫຼາຍຄູ່ຫຼາຍຄົນແຫຼະເນາະ. ມັນ ຈັກຊິແນວໃດແດ່ນີ້ພີ່ນ້ອງ. ເປັນເຄສສຶກສາກໍແມ່ນ ເຄສສຶກສາເປັນຄັ້ງແລກ ຄັ້ງແລກເນາະ ທີ່ນຳສົ່ງໄປຫວຽດ. ໂດຍ. ຖ້າວ່າຄັ້ງນີ້ຜ່ານຜ່າໄປດ້ວຍດີ ກໍໜ້າຈະມີຫຼາຍໆເຄສແຫຼະ ຮອບໜ້າຕໍ່ໄປເນາະ. ແມ່ນ ເພາະວ່າເຂດນີ້ມັນໃກ້ເດ້. ຊິພາລົງໄປສະຫວັນ ຫຼືວ່າຝັ່ງໄທພຸ້ນກໍມັນ ໄກເນາະ. ອັນນີ້ມີແຕ່ວ່າຂ້າມໄປນີ້ນະ ຖ້າມັນສະດວກສະບາຍກໍຈະ ແມ່ນ ເດີນເບິ່ງກັນອີກພຸ້ນນະ. ແລະມີແຕ່ເຮົາເຂົ້າໄປ ແລະພູດຄຸຍລົມນຳກັນ ໄປເນາະ ເນາະ ພີ່ນ້ອງເນາະ. ຢ້ານເພິ່ນຖ່າຍຢູ່ບໍ່ທາງໃນພຸ້ນ ໄປ ແລະໃນ ໂອ້ ລົງເບິ່ງ ໄປ ເອົາເນາະ. ໝາກໄມ້ກັບຂອງແທ້ບໍ່ນີ້? ແທ້ເດ້ນີ້ ໝາກສົ້ມໂຊເດ້ນີ້ເນາະ. ໄປເຂົ້າເບິ່ງທາງໃນກັນ ໄປ. ໂອ້ ເຂົ້າມາໃນອີກວ່າເຢັນເດ້ເນາະ. ສະບາຍດີເດີແພດ ເອົາໄປ ເອົາໄປເນາະ. ເອົາ ອັນລົມນີ້ເລີຍເນາະເຈົ້າເນາະ. ເລີຍບໍ່? ອໍ ໂດຍ ໂດຍ ມາ ເປັນລະເນາະ. ໂຕເນາະ ສະບາຍດີ ສະບາຍດີ ສະບາຍດີ. ໂດຍ Nói với các anh ấy là cái này là theo đúng cái chức năng của bệnh viện. ມາ ພະອາຈານເຈົ້ານັ່ງ ເອົາ ດຽວເຮົານັ່ງຟັງນະ ໂອ້ ຂໍອະນຸຍາດເດີພີ່ນ້ອງເດີ. Nếu mà thu xếp được thì là cứ đưa đi và cô sẽ ở bên đấy bệnh viện sẽ hỗ trợ hết mức với em bé đó và sẽ làm sao mà để cho cái giá thành nó ấy nhất đó. Vì đây là bệnh viện của mình cho nên là mình có thể là về đấy, nhưng mà khoảng chi phí vào khoảng tầm gọi là cả tiền xe cả tất tổng khoảng hết khoảng 20 triệu. Đấy là mình dự tính thôi, chứ còn sang đấy bác sĩ còn khám nhưng mà không bao giờ vượt quá cái mức đó. ເວົ້າສະຫຼຸບງ່າຍໆ ກໍຄືຕອນນີ້ເນາະ ຄັນວ່າເຮົາພາໄປທາງຢູ່ທາງຫວຽດນະ ເພາະວ່າເດັກນ້ອຍຂອງເພິ່ນນະ ມັນມີອາການເລື່ອງກະດູກຫັກເນາະ ກະດູກແຕກຕົວນີ້. ແມ່ນ ຕົວນີ້ແມ່ນມາໂຮງໝໍ ໃນໂຮງໝໍກ່ຽວກັບໝໍກະດູກເລີຍ ໂດຍສະເພາະ ໂດຍສະເພາະ ໂດຍ ອຸບັດຕິເຫດນີ້. ສ່ວນຄ່າໃຊ້ຈ່າຍເນາະ ສູງສຸດແມ່ນຢູ່ໃນພວກ 20 ລ້ານເນາະ 20 ລ້ານດົງເນາະ ຕົວນີ້ ຢູ່ບໍ່ເກີນຂະໜາດນັ້ນເນາະ. ໂດຍ ໂດຍ ອັນນີ້ຄາດຄະເນໄປກ່ອນຊື່ໆເນາະ. ໂດຍ ເພາະວ່າຕົວນີ້ທັງຄ່າພາ ຄ່າລົດເຮົາພາເຮົາໄປເບິດທຸກຢ່າງ ເຮົາໄລ່ຢູ່ນັ້ນ. ໂດຍ ເຮົາຄິດວ່າຄືຊິບໍ່ໄກຢູ່ໃນພວກ 20 ລ້ານເນາະ ແລ້ວກະຕົວນີ້ແມ່ນໜ້າຈະໃຊ້ເວລາຢູ່ປະມານ ໂດຍທັງພາໄປແລ້ວກະພາກັບເນາະ ຕົວນີ້. ພາໄປພາກັບ ລວມ ມັນຢູ່ Mổ xong ổn ở bên đó thì là ổn định thì mình sẽ xin đưa về đây để mình điều trị tiếp ở bên này. ຫຼັງຈາກຜ່າແລ້ວເນາະ ຫຼັງຈາກມີການຜ່າແລ້ວເນາະ ພັກຟື້ນເນາະ ເຮົາຊິໃຫ້ທາງໂຮງໝໍເນາະ ໃຫ້ສົ່ງຄົນໄຂ້ມາຮັກສາຢູ່ນີ້ຕື່ມ. ມາພັກຟື້ນຢູ່ນີ້ກໍໄດ້ເນາະ. ຫຼັງຈາກຜ່າຕັດຢູ່ພຸ້ນແລ້ວ ເຮົາຍັງມາຮັກສາຢູ່ພີ້ເນາະ. Mà về đấy con nói là cứ chuẩn bị sớm lúc nào cũng được, mình về cái là mình mổ luôn. Bất kể giờ nào mình về, mình hôm trước hôm sau là mình mổ luôn. ຕົວນີ້ແມ່ນຄັນເຮົາສົ່ງໄປທາງເມືອງພຸ້ນ ເຮົາຊິຕິດຕໍ່ໄວ້ກ່ອນ ຫຼັງຈາກນັ້ນແຫຼະ ເຮົາຊິພະຍາຍາມໃຫ້ຜ່າໄດ້ໄວທີ່ສຸດເນາະ ແຕ່ວ່າຕ້ອງເບິ່ງອາການຄົນໄຂ້ກ່ອນ ຕອນນີ້ນະ ບໍ່ຮູ້ວ່າຕອນນີ້ເປັນແນວໃດແລ້ວ. ຕອນນີ້ເປັນຫຍັງພວກອ້າຍຄືບໍ່ພາເພິ່ນມາເບິ່ງເລີຍ ຫຼືວ່າ ກໍແວ່ເຂົ້າໄປຫານ້ອງເພິ່ນຢູ່ ກໍວ່າຮ່າງກາຍນີ້ໂອເຄຂຶ້ນຫຼາຍກວ່າກ່ອນໜ້າເດ້. ໂດຍ ເພາະວ່າເປັນແຜເປັນຫຍັງເຊົາເບິດເລີຍເດ້. ມັນກະດູກນີ້ກໍເລີ່ມແບບຫຼາຍແລ້ວ. ມັນບວມມັນຫຍັງນີ້ກໍມັນກໍຈຸບລົງແລ້ວເນາະ. ໂດຍ ແຕ່ວ່າເພິ່ນຢຽດແຂ້ງບໍ່ໄດ້. ແມ່ນ Vì để lâu là nó sẽ bị viêm, nó viêm là nó sẽ khó hơn, nó như thế càng sớm càng tốt. ໂດຍ ເພາະວ່າຄັນເຮົາປະໄປດົນນະ ມັນເຊິ່ງຊິອັກເສບຫຼາຍກວ່າເກົ່າ ເພາະວ່າກະດູກແຕກ ມັນບໍ່ແມ່ນວ່າເຮົາຊິປະຢູ່ລ້າໆແລ້ວມັນຊິເຊົາຫັ້ນນະ. ສະນັ້ນແຫຼະ ເຮົາພາວຮັກສາໄວທີ່ສຸດ ມັນກໍຊິດີໄວ ໄວກວ່າ. ໂດຍ ນີ້ແຫຼະ ມື້ນີ້ກະທາງພວກເຮົາໄດ້ມາຖາມລາຍລະອຽດເນາະ. ໂດຍ ເລື່ອງອັນວ່າການພາໄປພາຫຍັງນີ້ແຫຼະເນາະ ໂດຍ ຊິໄປແບບໃດຫັ້ນນະ. ໂດຍ ເນາະ ຕົວນີ້ແມ່ນທາງເຮົາມີລົດສຸກເສີນເນາະ ກໍຄືຄົນທີ່ພາໄປແມ່ນຂ້າພະເຈົ້າເອງເນາະ. ໂອ້ ພາໄປ ໂດຍ Con nói là cứ đấy là mình cứ dự tính vậy thôi, chứ bên bệnh viện đó và phòng khám mình sẽ hỗ trợ hết mức cùng với mình là bệnh viện. Lớn lên trẻ con. Em bé gãy chân hôm trước đó. Cái gãy chân, cái khớp gối. Cái khớp gối em bé mà khám của mình rồi đó. Giờ họ chuẩn bị được tiền rồi thì đi đó. Nhiều đấy. Thì đó, thì mới nói là tầm Có được bao nhiêu cứ về đi, rồi bên bệnh viện họ sẽ hỗ trợ cho, không có vấn đề. ຕົວນີ້ແມ່ນທາງໂຮງໝໍເພິ່ນຊິກະຊິຊ່ວຍສຸດຄວາມສາມາດເນາະ ເພາະວ່າທາງພວກເຮົາເອງກະໄດ້ປະສານງານກັບທາງໂຮງໝໍຄືກັນ. Hai bên, bên này và bên mình hỗ trợ. ສົມມຸດວ່າເນາະ ທາງໂຮງໝໍ ແລ້ວກະທາງພວກເຮົາເນາະ ຊ່ວຍເຫຼືອສຸດຄວາມສາມາດກັນເລີຍ. ໂດຍ ໂດຍ ອັນຢາກຖາມຕື່ມເນາະ ອັນສົມມຸດວ່າ ຄືສົມເຮົາຊິຕາມໄປນີ້ ກະລົດພວກເຮົານີ້ກະໄປໄດ້ບໍ່? ໄດ້ ຄັນວ່າມີເອກະສານຫຍັງຜ່ານທາງດ່ານໄປໄດ້ ໄປໄດ້ປົກກະຕິ. ຕ້ອງໄດ້ປ້ຳຮ້ານປ້ຳຫຍັງຂ້າງໃນເນາະ. ແມ່ນໆ ເຮັດຕາມກົດໝາຍຂອງເພິ່ນເນາະ. ໂດຍ ກົດໝາຍຄືວ່າ ພວກອ້າຍຢາກໄປ ໄປໄດ້ເນາະ ບໍ່ມີບັນຫາເນາະ. ໂດຍ ແຕ່ວ່າຂໍໃຫ້ຜ່ານທາງດ່ານເນາະ ເຮັດເອກະສານລົດຫຍັງໃຫ້ມັນຄົບຖ້ວນ ແລ້ວກໍໄປເລີຍຕາມສະບາຍ. Xe này là đi được, đi Việt được. Nếu mà đầy đủ thì đi được. ລົດເຮົາມີເອກະສານຫຍັງຄົບຖ້ວນເນາະ. ໂດຍ ສາມາດໄປໄດ້ ໄປໄດ້ເນາະ. ຕາມຫຼັງເຮົາໄປເລີຍກໍໄດ້ ຕາມຫຼັງກັນໄປເນາະ. ໂດຍ ໂດຍ ແລະຢາກຖາມຕື່ມອີກເນາະ ອັນວ່າທີ່ວ່າວົງເງິນທີ່ວ່າ 20 ລ້ານນີ້ນະເນາະ ເຮົາຕ້ອງ ເຮົາຕ້ອງແບບວ່າຕ້ອງໄປເບິ່ງຕົວຈິງອີກບໍ່ ຫຼືວ່າແນວໃດເນາະ? ຕ້ອງໄປເບິ່ງຕົວຈິງອີກບໍ່ ແບບເທື່ອມັນບໍ່ຮອດພຸ້ນບໍ່ ນີ້ຊີ້ນະເນາະ. ຕ້ອງເບິ່ງຕົວຈິງກ່ອນບໍ່? ຕ້ອງມາໃຫ້ມື້ຈຽວນີ້ນະ ຕິດເຕະເລີຍ ຕ້ອງໃຫ້ມື້ຈຽວ ເຕະມາໃຫ້ມື້ຈຽວ. Không tới, không tới, mình cứ dự tính vậy thôi, không tới. Nếu mà đi xe của họ, nếu đi xe của họ thì không tới, nhưng mà đi xe của mình ấy, thì là không phải ở cái tầm đó. Xe chở đi chở về, mình chở xuống đấy xong mình còn đón về nữa. Thế là mình tiền xe bình thường là mình lấy 6 triệu, nhưng mình chỉ lấy 4 triệu thôi, con hiểu không? Xe của mình đưa về, con nói vậy. ຕົວນີ້ຂອງເຮົາທັງໄປທັງກັບເນາະ ແຕ່ວ່າຂອງເຮົາ ປົກກະຕິແມ່ນລາຄາຂອງເຮົາແຕ່ 6 ລ້ານເນາະ ແຕ່ວ່າຂອງເຮົາຊິຊ່ອຍທາງຄົນໄຂ້ ກໍຄືພວກເຮົາເອົາແຕ່ 4 ລ້ານ ເພາະວ່າລາຄານ້ຳມັນມັນຂຶ້ນຫັ້ນນະ ຕົວນີ້. Mình sẽ chờ rồi mình đón về luôn. ຕົວນີ້ແມ່ນພວກເຮົາພາໄປແລ້ວ ພວກເຮົາຊິມີການລໍຖ້າຈົນກວ່າເພິ່ນຊິຫາຍດີແລ້ວ ຫຼັງຈາກຜ່າແລ້ວເນາະ ໂດຍ ແລ້ວພວກເຮົາຊິພາກັບຂຶ້ນມາ. ອໍ ສະເພາະອັນພາໄປນີ້ 4 ລ້ານເນາະ ທັງໄປທັງກັບເນາະ. ແມ່ນ ທັງໄປທັງກັບເຈົ້າ. ໂອເຄ ໂອເຄ ທາງລົດໂຮງແພດໂຮງໝໍເພິ່ນພາໄປ ແລ້ວກໍພາກັບມາເນາະ ເພິ່ນເອົາ 4 ລ້ານ ພີ່ນ້ອງເອີຍ ປົກກະຕິ 6 ເນາະ. ໂດຍ ແຕ່ວ່າເນື່ອງຈາກນ້ຳມັນມັນຂຶ້ນ. ໂດຍ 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 ຕ້ອງອັນນັ້ນ. ແລ້ວກໍສ່ວນຄ່າຜ່າຕົງຜ່າຕັດນະ ຕ້ອງເບິ່ງຕົວຈິງນຳໂຮງໝໍເພິ່ນອີກເນາະ ແມ່ນບໍ່? ໂດຍ cái tầm vào trong gói gọn là 20 triệu nhưng không đến là mình cứ dự trù như thế thôi. ຕົວນີ້ແມ່ນປົກກະຕິມັນຊິບໍ່ຮອດ 20 ລ້ານເນາະ ແຕ່ວ່າເຮົາເວົ້າລາຄາ ເວົ້າເຜື່ອໄວ້ເນາະ ເວົ້າເຜື່ອໄວ້. Chỗ ăn chỗ ở người nhà rồi các thứ là bên mình lo. ໂອເຄຊະພີ່ນ້ອງ. ຄັນຊິເວົ້າກະເຮົາຂໍເປັນເຄສແບບເລັ່ງດ່ວນຊະເນາະ ຢາກໃຫ້ຕິດຕໍ່ທາງນັ້ນ ແບບວ່າເຂົ້າໄປປັບເລີຍ ກະແມ່ນແບບບໍ່ຢາກໃຫ້ລໍນານຫັ້ນນະ. Bây giờ nào thì báo cho mình thôi, là sẵn sàng lúc nào mình sẵn sàng. ແລ້ວຫ້ອງມັນນັ້ນແຫຼະ ແມ່ນບໍ່ ແມ່ນທີ່ຫ້ອງມັນໝໍດ່ວນເລີຍ ມັນເປັນເຄສເຈັບໆ. Ok, ok, bây giờ đồng ý cái là mình sẽ điện về bên kia là họ sẽ sắp xếp mình đến nơi, thế là họ sẽ mổ luôn cho mình thôi. ໂດຍ ຕອນນີ້ແມ່ນຄັນວ່າຕົກລົງວ່າຊິໄປເນາະ ເຮົາຊິຕິດຕໍ່ທາງນັ້ນເນາະ. ໂດຍ ຕິດຕໍ່ທາງໝໍທາງເບື້ອງນັ້ນ ຫຼັງຈາກນັ້ນແຫຼະ ຄັນວ່າໄປຮອດແລ້ວເຂົາກວດໜ້ອຍໜຶ່ງ ຄັນວ່າຜ່ານແລ້ວເຮົາຊິພາໃຫ້ເລີຍເນາະ. ໂດຍ ກະຄ່ອນຂ້າງວ່າຕົກລົງແລ້ວເນາະ ຄັນວ່າເປັນໄປໄດ້ກະມື້ອື່ນຢາກເດີນທາງ. ມື້ອື່ນນີ້ແຫຼະ ຄັນວ່ານັ້ນກະຢາກປະມານຈັກໂມງບໍ່ອາຈານຄັບ? ກະປະມານ 10 ໂມງ 11 ໂມງນີ້ແຫຼະເນາະ. 11 ໂມງເນາະ. ເພື່ອນັ້ນອັນນີ້ນະ. 11 ໂມງບໍ່? ໄດ້ບໍ່? 11 ໂມງນີ້ເຮົາ ເພື່ອເຮົາຢ້ານວ່າຄາຢູ່ດ່ານຫຍັງຫັ້ນນະ ຢ້ານພວກເຈົ້າ ຂອງເດັກນ້ອຍຕ້ອງເຮັດເປັນໃບເຈ້ຍຂາວນຳບໍ່? ເພາະເພິ່ນບໍ່ມີພາສປອດຫວາ? ບໍ່ມີ. ມີແຕ່ໃບຢັ້ງຢືນ. ໂດຍ ໃບຢັ້ງຢືນໃນບ້ານ. ໃບຢັ້ງຢືນ ໃບຢັ້ງຢືນໃນບ້ານ. ປະມານ 8 ໂມງ 9 ໂມງນີ້ກໍໄດ້ ເພື່ອເຮົາ ໂດຍ ກິນເຂົ້າກິນນ້ຳ. ໂດຍ ຄັນວ່າ ໂດຍ ຄັນວ່າຊິໄປ ຄັນວ່າໄປຈັກຄົນຫັ້ນນະ ຄັນວ່າບໍ່ມີປຶ້ມພາສປອດຫຍັງຫັ້ນນະ ແມ່ນໜຶ່ງຮູບເນາະ ສອງແມ່ນສຳມະໂນຄົວ ເອົາໄປຢັ້ງຢືນໃຫ້ເຂົາທາງນັ້ນ ໃຫ້ເຂົາເຮັດເຈ້ຍຂາວໃຫ້ເນາະ ຕົວນີ້ແມ່ນຢູ່ພາຍໃນ 7 ມື້ເນາະ ຕົວນີ້. ແຕ່ວ່າໃນຄອບຄົວເຂົາເຈົ້ານີ້ບໍ່ໄດ້ມີສຳມະໂນຄົວ ແລະ ມີແຕ່ໃບຢັ້ງຢືນ. ໂດຍ ເອົາໃບຢັ້ງຢືນກໍໄດ້. ໂດຍ ໃຫ້ເຂົາເຮັດເຈ້ຍຂາວໃຫ້ຢູ່ໃນຊ່ວງ 7 ມື້ນັ້ນ. ໂດຍ ແຕ່ວ່າໄປໜ້າຈະໄປແຕ່ນຳກັນສອງພໍ່ລູກ. ໂດຍ ແລ້ວກະທາງເຮົານີ້ເນາະ. ໂດຍ ຊິຢູ່ຈັກສາມຄົນບໍ່ ວ່າບຸນເດີນທາງມາມື້ນີ້ບໍ່? ກະຈັ່ງວ່າ ອັນທາງບ່າວບຸນນີ້ຍັງບໍ່ແນ່ໃຈອັນນະ ພີ່ນ້ອງເນາະ. ລາວຊິຕາມໄປແນວໃດບໍ່ ກະທີ່ແນ່ໆນະ ສອງຄົນເຮົາມີຢູ່ແລ້ວເນາະ. ໂດຍ ແຕ່ຄັນວ່າເພິ່ນຊິໄປເນາະ ມີແຕ່ວ່າເພິ່ນໃຫ້ກຽມຮູບໄວ້ ໂດຍ ຮູບສາມຄູນສີ່ນະ. ຮູບນີ້ຢ້ານເພິ່ນບໍ່ມີແລ້ວເນາະ ຢູ່ພຸ້ນເພິ່ນບໍ່ມີບໍ່ ຖ່າຍ ຄືເຮົາໄປຮ້ານ ຕົວນີ້ເຮົາໄປແຕ່ລະເທື່ອເຮົາເອງກໍຍັງບໍ່ ມັນເປັນ ເຫັນ ຕົວນັ້ນຈະເປັນ ບໍ່ເຫັນເທື່ອເນາະ ຕົວນີ້ເຮົາຍັງບໍ່ເຫັນເລີຍ ຢູ່ໃນດ່ານວ່າເຂົາເຮັດອັນຖ່າຍຮູບຫຍັງຫັ້ນນະ. ເພາະວ່າສ່ວນຫຼາຍກໍຄົນໄຂ້ຂອງເຮົາແມ່ນມາແມ່ນເຮົາໃຫ້ຖ່າຍຫອກຖ່າຍຮູບຫຍັງມາແລ້ວ ເບິດແລ້ວ ຫຼັງຈາກນັ້ນແລ້ວເຮົາຖ່າຍເອກະສານແລ້ວສົ່ງໄປທາງນັ້ນໃຫ້. ກໍຄ່ອນຂ້າງຍາກ. ຢູ່ອັນກ່ອນຊິຮອດຊາຍແດນນີ້ ມີຢູ່ບໍ່ຮ້ານຖ່າຍຮູບ? ຢ້ານແບບເຮົາຮັບເອົາຢູ່ ມາຮັບ ມາແລ້ວໄປເລີຍຊີ້ນະ. Điện trước, nếu thế thì chuyển trước cho mình đi. Không in ở đây, nói chụp cái điện thoại của mình không in ở đây thôi. ຊັ້ນແຫຼະ ອັນນັ້ນໃຫ້ເພິ່ນຖ່າຍຮູບຜ່ານໂທລະສັບກໍໄດ້ ແລ້ວສົ່ງມາໃຫ້ພວກເຮົາ ແລ້ວເຮົາຊິໄປສະແກນອອກໃຫ້ ຫຼືວ່າຊິຕັດໃຫ້. ມັນຊິບໍ່ ມັນຈັ່ງຊິງ່າຍກວ່າເນາະ. ໄດ້ຢູ່ ໄດ້ຢູ່ ໄປນັ້ນກໍເນາະ. ມີແຕ່ວ່າເຮົາເອົາເບີ WhatsApp ທາງອ້າຍເພິ່ນ ທາງອ້າຍເພິ່ນ ແລ້ວກໍຖ່າຍຮູບແລ້ວສົ່ງໃຫ້ລາວ ແລ້ວໄປປິ່ນເລີຍ ມື້ອື່ນຈັ່ງເດີນ ອັນສະດວກເດີນທາງປະມານຈັກໂມງຈ້ະມື້ອື່ນ? ພວກເຮົາສະດວກຢູ່ແລ້ວເນາະ ມີແຕ່ວ່າພວກອ້າຍຊິສະດວກ. ອໍ ຄັນວ່າໄວສຸດກໍຄືຄັນວ່າມາຕອນ 7 ໂມງ ເຮົາກໍໄປ 7 ໂມງເນາະ. ແຕ່ຄັນວ່າພວກອ້າຍວ່າໂອເຄນະ ໄປປະມານ 10 ໂມງ 11 ໂມງນີ້ ເພື່ອເຮົາໄປ ເພື່ອຂ້າມດ່ານນະ ເພື່ອຮອດເວນີ້ກໍປະມານ 2 ໂມງ 3 ໂມງນີ້. ແຕ່ຄັນເຮົາໄປແຕ່ເຊົ້າກໍໃຫ້ເພິ່ນກວດແຕ່ເຊົ້າ ແລ້ວກໍແລ້ວໃນມື້ນັ້ນ. ເພາະວ່າມັນກໍໄກເຕີບໄດ໋ເນາະ ເພາະວ່າຈາກຊາຍແດນເພື່ອຊິຮອດໂຮງໝໍກະ ຈັກກິໂລ? ປະມານ 3 ຊົ່ວໂມງເຈົ້າ. 3 ຊົ່ວໂມງ ຊ່ຳເມືອບ້ານເຮົານະ. ກໍແມ່ນອີ່ດອກເນາະ. ຊ່ຳເມືອສະຫວັນນະເຂດພຸ້ນແຫຼະ. ເອົາເລື່ອງຢູ່ເດ້ຊັ້ນນີ້. ປະມານ 3-4 ຊົ່ວໂມງພຸ້ນແຫຼະໄປເນາະ. ໂອ້. ອໍ ເພື່ອປ້ຳນັ້ນປ້ຳນີ້ເນາະ 4 ຊົ່ວໂມງ. ຊັ້ນກໍມີແຕ່ວ່າເຮົາເດີນທາງແຕ່ເຊົ້າເນາະ. 7 ໂມງ ເຊົ້າໄດ້ເທົ່າໃດຍັງດີເນາະ. ໂດຍ ຄັນວ່າໄປ 7 ໂມງກໍໂອເຄເນາະ ເພາະວ່າເຮົາອອກໄປແຕ່ເຊໂປນນີ້ ປະມານຮອດພຸ້ນກໍປະມານ 1 ຊົ່ວໂມງຊະ ຮອດດ່ານ. ຫຼັງຈາກນັ້ນແຫຼະປະມານ 30 ນາທີເພື່ອເຮັດເອກະສານນັ້ນນີ້. ໂດຍ ທາງເນາະ. ໂດຍ ເພື່ອຢ້ານຊ້າຢູ່ດ່ານ ບໍ່ແມ່ນອື່ນເນາະ. ແລະອັນທີ່ນີ້ແຫຼະ ຄຳວ່າມາຮັບ ພານ້ອງເພິ່ນມານີ້ບໍ່ ຫຼືວ່າຊິເມືອຮັບເອົານ້ອງເພິ່ນໄດ້ ຢູ່ເຮືອນເລີຍ? ວ່າເຮືອນ ເຮົາໄປຮັບເພິ່ນຢູ່ເຮືອນທາງພຸ້ນກໍໄດ້ ເພາະເຮົາທາງຜ່ານມາເບິ່ງ. ເພາະວ່າທາງຜ່ານນີ້ກໍທາງລົດກໍງ່າຍຢູ່ເດ້ ຂຶ້ນໄປກໍແມ່ນຮັບເອົາ. ເຮືອນເພິ່ນຢູ່ທາງໃດຊັ້ນ? ບ້ານອາໄລ ບ້ານອາໄລ ແລ້ວກໍມັນຢູ່ຊ້າຍມື ອາໄລນ້ອຍ. ບໍ່ແມ່ນເດ້ ບ້ານກະຫານນະວະ. ບ້ານກະຫານ. ບໍ່ແມ່ນ ບ້ານນ້ອງເພິ່ນນະ. ບ້ານກະຫານ. ບ້ານ 35 ບ້ານອາໄລ ຂຶ້ນກັບບ້ານອາໄລ. ຂຶ້ນກັບບ້ານອາໄລບໍ່? ແມ່ນ. ແຕ່ວ່າແຖວນັ້ນເຂົາເຈົ້າເພິ່ນຮ້ອງບ້ານ 35. ບໍ່ ເພາະວ່າແນວໃດກໍອ້າຍກໍຍັງຊິອອກມາທາງຢູ່ແລ້ວ. ແຕ່ວ່າຫາກຕິດຕໍ່ຫາເນາະ. ໂດຍ ໂດຍ. ມີແຕ່ນັດກັນວ່າພ້ອມແລ້ວກໍເຮົາຊິໄປຖ້າຢູ່ຫັ້ນເນາະ ລົດໄປຮັບ ລົດຖ້າຢູ່ທາງຫັ້ນລະ ມັນງ່າຍຢູ່ດອກ. ໂດຍ ໂດຍ ໂດຍ. ເພາະວ່າມັນຈະບໍ່ໄດ້ແລ່ນລົງມາພີ້ນະ. ເພາະເຮົາຢູ່ພຸ້ນຢູ່ແລ້ວເນາະ ເຮົານອນຢູ່ແຖວບ້ານດົງ. ມີແຕ່ໂຕຖ່າຍຮູບ ໂດຍ ຖ່າຍຮູບນີ້ແລ້ວສົ່ງມາໃຫ້ເຮົາ ແລ້ວເຮົາຊິຈັດການ. ໂດຍ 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 ໂອເຄ. ຮູບນີ້ຕ້ອງ ໄລຍະເວລາການໄປຢູ່ພຸ້ນນີ້ຈັກມື້ເນາະ? ໂຕນີ້ຫັ້ນເນາະ ຄາດວ່າ ໜຶ່ງໄປເນາະ ຄັນວ່າໄປຮອດປຶບ ເຮົາຊິກວດກ່ອນ. ໂດຍ. ກວດແລ້ວ ຄັນສົມມຸດວ່າມັນຍັງບໍ່ມີ ຄັນວ່າບໍ່ມີອາການບວມ ຫຼືວ່າຈັ່ງໃດນະ ຍັງແບບເພິ່ນຊິວາງແຜນໃຫ້ຜ່າເລີຍຕົວນີ້. ແຕ່ວ່າຄັນວ່າສົມມຸດວ່າຍັງມີການອັກເສບ ຫຼືວ່າບວມຫຼາຍນີ້ ກໍຍັງບໍ່ສາມາດຜ່າໄດ້. ສະນັ້ນແຫຼະ ເຮົາຕ້ອງໄປເບິ່ງກ່ອນວ່າຄົນໄຂ້ນີ້ເປັນແນວໃດ. ໂດຍ. ເພາະເຮົາຊິເວົ້າຕອນນີ້ເລີຍກໍບໍ່ໄດ້ ເພາະເຮົາເອງກໍຍັງບໍ່ເຫັນວ່າຕອນນີ້ຄົນໄຂ້ເປັນແນວໃດຫັ້ນນະ. ແຕ່ວ່າຄັນວ່າປົກກະຕິແລ້ວ ຄັນວ່າຜ່າຕົວນີ້ຊິບໍ່ເກີນ 1 ອາທິດດອກຕົວນີ້. ແຕ່ວ່າຄັນວ່າຜ່າໄວປຸບ ປະມານ 2-3 ມື້ແລ້ວ ເຮົາກໍສາມາດກັບໄດ້. Ví dụ như là con họ nói như này trong đấy là ví dụ như mình 3 giờ 4 giờ mình đến đấy, họ sẽ làm các xét nghiệm. ແມ່ນວ່າເຮົາ ແບບເຮົາຂ້າມໄປພຸ້ນນະ ຍັງວ່າລໍຖ້າຫຼາຍມື້ນະ ວ່າຊັ້ນ. ເຮົາຢາກຮູ້ຕົວນີ້ນະ ຍັງເຫິງຫຼາຍ ມັນກໍເວລາເນາະ. ຖາມລາວເບິ່ງວ່າຊັ້ນ ຫຼືວ່າ Cái này thì tôi theo tình trạng tới xong rồi họ kiểm tra. Đúng rồi. Kiểm tra xong rồi nếu mà bên bác sĩ không có thì họ sẽ lên hẹn mổ. Không có lịch hẹn mổ mà chắc chắn là họ sẽ đến yêu cầu mổ sớm, họ sẽ mổ sớm. Cho nên mình nhà mình được ưu tiên. ແລ້ວໄປແລ້ວເຮົາກໍຕ້ອງໄດ້ນອນພຸ້ນເດ້ເນາະ ແມ່ນບໍ່? ບໍ່ນອນກໍໄດ້ ເຮົາເອງນີ້ນະ ຕ້ອງເຮົາມາ ເຮົາກັບມາກໍໄດ້ ເຮົານີ້ເນາະ. ໂດຍ ພວກເຈົ້າຢາກກັບມາກໍໄດ້. ເພາະວ່າພໍ່ເພິ່ນຊິຢູ່ຫັ້ນ ຢູ່ນຳນ້ອງເພິ່ນນະ. ໂດຍ. ເພາະວ່າຄັນເຮົາໄປສົ່ງເພິ່ນ ເຈົ້າຄົນນັ້ນນະ ໃຊ່ ມີແຕ່ວ່າຄັນວ່າໄປສົ່ງຄົນເນາະ ແມ່ນເຮົາເນາະ ເຮົາທາງແພດນີ້ຊິຢູ່ເບິ່ງ ເພາະວ່າຫຼັງຈາກນັ້ນແລ້ວແຫຼະ ຕິດຕາມອາການຄົນໄຂ້ຫັ້ນນະ ຄັນວ່າຫຼັງຈາກຜ່າແລ້ວ ແລ້ວເຮົາຊິພາກັບຄືນມາ. ຊັ້ນກໍໄດ້ເນາະ. ກໍໄດ້. Tại vì con nói là nếu mà lên ngày ấy thì vì hôm nay mai hoặc ngày mai mình sẽ chở một bệnh nhân từ Vi Lạ đi mổ ở bệnh viện nữa. Giờ đang liên hệ với cái công ty đó sau, bên kia sau. Bên nào? Bên Vi Lạ đấy. Bên Vi Lạ sáng nay nó nhắn cho con vay vốn rồi mà, thì vay vốn tưởng là nó nhắn cho con nhưng con không nhắn. Nhắn. Thì cô ấy lại nhưng mà cứ nếu mà ແຕ່ວ່າເວົ້າເຖິງວ່າຊິໃຫ້ທາງນ້ອງເພິ່ນມາກວດຢູ່ນີ້ ວ່າແບບຕຽມຄວາມພ້ອມວ່າຜ່າຕັດເດີນີ້ ໄປພຸ້ນເພິ່ນກໍຕ້ອງຕວດຄືນຄື ເພິ່ນກໍຕວດໃໝ່ອີກເນາະ ເສຍເວລາໃໝ່ອີກເນາະ. ມີແຕ່ພາໄປໂລດ. ບໍ່ໃຊ່ຄຳວ່າອັນນັ້ນນະ ເພາະວ່າຄັນວ່າເຮົາໄປຮອດໄວປຶບ ເຂົາກວດນີ້ບໍ່ເກີນ 2 ຊົ່ວໂມງ 3 ຊົ່ວໂມງ ເຮົາສາມາດບອກໄດ້ແລ້ວຕົວນີ້. ແມ່ນ. ເພາະວ່າກວດເຮົາເອົາຄືນເຮົາກ່ອນ ເພາະເຮົາຕິດຕໍ່ໄປເບິ່ງມາກ່ອນ. ແຕ່ວ່າເຮົາມີອີກອັນໜຶ່ງເນາະ ທີ່ວ່າ ກໍຄືເຮົາມີຄົນໄຂ້ຢູ່ທາງວິລະນຳເນາະ ແຕ່ວ່າທາງວິລະຂອງເຮົານີ້ແມ່ນເພິ່ນຊິມີການຜ່າກ້ອນໃນມົດລູກຕົວນີ້. ແຕ່ຄົນໄຂ້ເພິ່ນນັ່ງໄປລົດປົກກະຕິ ບໍ່ແມ່ນຄົນໄຂ້ໜັກເພິ່ນກໍ ໂດຍ. ຄັນວ່າໄປກໍອາດຈະເປັນສອງຄົນມື້ອື່ນ. Đây, xe đây. Mình đi xem là đằng sau ghế ngồi được ba người, trên đằng trước ba người nữa là sáu, trên ລົດ mấy người. ທາງພວກເຮົານີ້ຊິໄປຄັນໜຶ່ງບໍ່? ໄປຄັນໜຶ່ງບໍ່ຈະ ໄປລົດເຈົ້າຫັ້ນລະ. ໂດຍ. Đằng trước thì con với hai anh này ngồi đằng trước, còn đằng sau cho người nào. Họ sẽ từ là từ xe họ đi. Họ đi cùng. Họ đi cùng. ໂດຍ ແຕ່ປະມານນັ້ນເນາະ. ໂດຍ. ຕາມນັ້ນ ໂອເຄ. ມື້ອື່ນພໍ້ກັນເນາະ. ເອກະສົງເອກະສານກໍມີແຕ່ເຮົາກໍໄປເຮັດບັດຂາວຄືກັນເນາະ ລົດເຮົານີ້ເນາະ ຂ້າມໄປຊົ່ວຄາວ. ໂດຍ. ລົດຂອງເຈົ້ານີ້ ມີຄືກັນ. ມີ ມີຄົບເບິດເລີຍ. ໂຕນີ້ຕ້ອງໄປພົວພັນທາງດ້ານເອງ ຕັ້ງສິດລົດບໍ່ ພໍໄປແລ້ວກໍຊື້ໃບປະກັນຕ່າງຫາກ. ລົດ ສຳລັບລົດຂອງພວກເຈົ້າ ໂຕນີ້ບໍ່ນັ້ນ. ມີຄົບເນາະ ຄົບ ຕັ້ງສິດຄົບ. ຕັ້ງສິດຂອງມີບໍ່ ມີບໍ່? ຕັ້ງສິດ. ພວກເຈົ້າມີອັນນັ້ນບໍ່ ຕັ້ງສິດລົດ? ມີຄົບເບິດລະ. ມີຄົບເບິດລະ ໂອເຄ. ມີລົດເບິດ ຊຸມເຮົາຂ້າມໄປໄທໄດ້ຕະຫຼອດ. ຂ້າມໄທໄດ້ສະບາຍ. ຂ້າມໄທໄດ້ ບໍ່ຍາກ ບໍ່ມີບັນຫາ. ລອງເບິ່ງພີ່ນ້ອງເນາະ ມື້ອື່ນໄປລອງເບິ່ງ ລອງເບິ່ງອັນຂ້າມຫວຽດລອງເບິ່ງ ວ່າຊິເປັນຈັ່ງໃດ. ຂ້າມໄທນີ້ເຄີຍໄປແລ້ວເນາະ ເຄີຍຂ້າມໄປແລ້ວລົດຊ່ວງເຮົານີ້ ແຕ່ວ່າຍັງບໍ່ໄດ້ເຄີຍຂ້າມໄປຫວຽດນີ້. ຍັງບໍ່ເຄີຍເທື່ອ ເປັນຄັ້ງແລກ ເປັນເຄສສຶກສານະ. ເບີ ຂໍເບີໄວ້ ເບີຕິດຕໍ່ໄວ້ ເບີຕິດຕໍ່ໄວ້. ໂດຍ. ຖ່າຍຮູບຫັ້ນແຫຼະ ເອົາໄວ້ບໍ່ຈັນນຳ ເອົາລົດລະ. ເອົາເບີ ເອົາເບີບໍ່ແນບມັນກໍໄດ້ ແລ້ວກໍເມືອຈັ່ງຖ່າຍຮູບແລ້ວສົ່ງໃຫ້ທາງເພິ່ນຖ່າຍປີ້ນຮູບມາເລີຍ ມັນຈັ່ງບໍ່ເສຍເວລາເຮົາເດີນທາງ. ເອົາ ຂໍເບີອ້າຍກໍໄດ້ ດຽວເຮົາແອັດມາ. 070 520 9736. ເປັນເບີຫວຽດນະ. ອໍ ສະແກນເອົາກໍໄດ້ ສະແກນບໍ່ໄດ້ເອົາກໍໄດ້. ມັນຢູ່ນຳເຄື່ອງອີກຕົວໜຶ່ງພຸ້ນ. ໂດຍ ຊັ້ນແຫຼະ. ດຽວຂຽນເບີໃຫ້ເນາະ ຂຽນເບີເຈົ້າ ອັນໃຫ້ເຈົ້າເນາະ. ເບີໂທເພື່ອພົວພັນ. ວັນທີເທົ່າໃດລາວມາ? ຊື້ມາ ເບິ່ງຄືວ່າ ກວດຄືນອີກ. ອັນນີ້ແອັດໄປເລີຍເນາະ ເຮົາມີອັນວັອດແອັບຢູ່. ຊື່ຫຍັງເດ້ບາດນີ້ ໂອ້ ບໍ່ຈັນ. ຮະ? ຊື່ບັກຫຼ້າ ນ້ອງເຜິ້ງ. ນ້ຳເຜິ້ງ ຊື່ນ້ອງນ້ຳເຜິ້ງ. ເວົ້າຢູ່ເບິດມື້ເລີຍມື້ນີ້ກໍລືມ ຫາກໍມາຫາລາວແຕ່ເຮືອນນີ້ມານີ້ໄດ້ລືມ. ນ້ອງນ້ຳເຜິ້ງຊື່ເພິ່ນເນາະ ບ້ານຂຶ້ນກັບບ້ານອາໄລ ບ້ານ 35 ເພິ່ນເອີ້ນນະ. ມັນຊິມີເຈັດຫຼັງຄາຢູ່ຫັ້ນ. ແຕ່ກໍມີແຕ່ແນວນັ້ນນະເນາະ. ໂດຍ. ເອົາຕາມລາຍລະອຽດກະ ເຮົາພ້ອມແຕ່ເຊົ້າກໍໄປແຕ່ເຊົ້າເນາະ. ແມ່ນ. ດຽວເຮົາຊິໄປ ພ້ອມບໍ່ພ້ອມຈັ່ງໃດ ແລ້ວເຮົາຊິໄປສະແຕນບາຍລໍຖ້າຢູ່ເຮືອນນ້ອງເພິ່ນຫັ້ນ. ໂດຍ. ແລ້ວກໍໃຫ້ລົດເພິ່ນຂຶ້ນໄປຮັບ ແລ້ວກໍເດີນທາງຂ້າມໄປເລີຍ. ໂດຍ. ເນາະ ປະມານນັ້ນເນາະ. ເອົາ ຂອບໃຈຫຼາຍໆຊັ້ນເນາະ. ໂດຍ ໂດຍ ເອົາເນາະ. ມື້ອື່ນພໍ້ກັນເດີ. ມື້ອື່ນພໍ້ກັນເນາະ. ໄປລຸ້ນເບິ່ງມື້ອື່ນວ່າຊິຂ້າມງ່າຍຂ້າມອັນຍາກສ່ຳໃດພີ່ນ້ອງເນາະ. ໄປຫວຽດເນາະ. ສາວເຮົາເນາະ. ໂດຍ ໄດ້ແລ້ວພີ່ນ້ອງເອີຍ. ຖືວ່າຂໍ້ມູນກະໂອເຄແລ້ວ ມື້ອື່ນນີ້ຕຽມພ້ອມແຕ່ເຊົ້າເຮົາ. ເວົ້າງ່າຍໆ ເພິ່ນ ຄລີນິກນີ້ເພິ່ນເອົາແຕ່ 4 ລ້ານ ນຳໄປນຳກັບ. ສ່ວນຄ່າໃຊ້ຈ່າຍຜ່າຕົງຜ່າຕັດນັ້ນ ຕ້ອງຂຶ້ນຢູ່ກັບຕົວຈິງກັບໂຮງໝໍອີກ ກັບຕົວພຸ້ນອີກເທື່ອໜຶ່ງເນາະ. ແມ່ນ ເພິ່ນຄາດຄະເນໄປວ່າໃຫ້ມີງົບຢູ່ 20 ລ້ານ. ແຕ່ວ່າອາດຈະບໍ່ເບິດຮອດພຸ້ນກໍມີນະ ແບບວ່າເຮົາ ແບບວ່າເພິ່ນຄາດຄະເນໄປກ່ອນ ເຜື່ອໄວ້ເນາະ. ນະ ເຜື່ອໄວ້. ຊິວ່າແນວໃດແຫຼະພີ່ນ້ອງເອີຍ. ຫັ້ນແຫຼະ ມື້ອື່ນລົດເຈົ້າຫັ້ນແຫຼະ ນ້ຳມັນເຕັມຖັງແນ່. ໂອ້ຍ ເບິດແລ້ວ ເບິດແລ້ວເດ້ ບໍ່ຊຽງເອີຍ. ໂອ້ຍ ຂ້ອຍເຕີມ ຫຍັງກໍຢ່າ ຂ້ອຍເຕີມມາລ້ານໜຶ່ງ. ຂ້ອຍເຕີມມາລ້ານໜຶ່ງວານນີ້. ວານນີ້ກໍລ້ານໜຶ່ງ ເບິດແລ້ວ. ໃສ່ມື້ເຊົ້ານີ້ອີກ 5 ແສນລະ ເບິດແລ້ວ. ເບິດ ຂ້ອຍກໍເບິດຄືກັນ. ແລະມື້ອື່ນລົດບໍ່ຈັນພີ່ນ້ອງເອີຍ ຄືແນ່. ຄັນວ່າທີມງານມານະ ຄັນວ່ານັ້ນກໍໄປວ່າງກໍໄປນຳ ດຽວແຈ້ງນຳກັນອີກເທື່ອໜຶ່ງ. ໂດຍ ເພາະວ່າລົດກໍຫຼາຍ ນັ່ງຫຼາຍໆຢູ່. ແມ່ນ ໄປຄັນດຽວນີ້ແຫຼະພີ່ນ້ອງເອີຍ. ແຕ່ວ່າມັນກໍຊິໄປຫຍຸ້ງຍາກແດ່ ແຕ່ຕອນປັບເອກະສານຫັ້ນແຫຼະ. ແມ່ນ ກໍຄືຊິບໍ່ຍາກ ຊຳມັນກໍຊິຄືປະມານເຮົາໄປໄທນີ້ມັ້ງເນາະ. ບໍ່ຍາກດອກ. ມີແຕ່ເອກະສານລົດ ເອກະສານຄົນ ແລ້ວໄປຮວບໆ ໂປະ ເພິ່ນປ້ຳອອກປ້ຳເຂົ້າໃຫ້. ເຮົາກໍ ກໍຊິຍາກແດ່ ແຕ່ ພາສປອດເຮົາກໍມີຢູ່ເດ້. ບໍ່ມີເອົາ ໂອ້ເນາະ ຖ້າບໍ່ມີເອົາບັດຂາວ ເຮັດໃຫ້ເຂົາເຈົ້າເຮັດບັດຂາວໃຫ້ເນາະ. ເອົາໄປຊົ່ວຄາວ ເອົາບັດສຳມະໂນຄົວເນາະ. ແມ່ນ ໃຫ້ຊົ່ວຄາວຊື່ໆ ພີ່ນ້ອງເອີຍ. ໄປເນາະ ມື້ອື່ນ ໂອເຄ ພົບພໍ້ພົບເຈີກັນພີ່ນ້ອງເອີຍ ໄດ້ຄຳຕອບແລ້ວ ດຽວກໍນັ້ນກໍດຽວໄປແຈ້ງບອກທາງບັກຫຼ້າເພິ່ນມື້ແລງໃຫ້ຕຽມຄວາມພ້ອມ. ແມ່ນ ຂ້ອຍບອກແລ້ວມື້ກີ້ນີ້ກໍເກັບຜ້າເກັບແພຖ້າເດີ ວ່າມື້ອື່ນໜ້າຊິໄດ້ເດີນທາງ ແຕ່ວ່າລາວວ່າຊິໄປທັງພໍ່ທັງແມ່ເດ້. ບໍ່ ໄປແຕ່ພໍ່ຄົນດຽວພໍ. ແມ່ນ ເພາະວ່າໄປພຸ້ນນັ້ນ ມັນກໍ ມັນຫຍຸ້ງຍາກໃນການຫຼັບການນອນອີກ ມັນຫຍຸ້ງຍາກຫຼາຍຄົນບໍ່ຈັນເດ້. ແມ່ລາວໃຫ້ລາວເອົາລູກຢູ່ບ້ານອີກຊະສອງຄົນນະ ລູກລາວຍັງມີຢູ່ ໄປແຕ່ກັບພໍ່ລາວນະ ພໍ່ລາວເວົ້າຫວຽດໄດ້ ງ່າຍຢູ່. ມີແຕ່ຄຳເຈົ້າກາຍເມືອກໍມີແຕ່ກຳຊັບລາວໂຕນີ້ ເພາະວ່າຂ້ອຍຖາມເມື່ອກີ້ນີ້ວ່າລາວວ່າຕ້ອງເອົາແມ່ໄປນຳ ແລ້ວກໍລູກຊາຍອີກຜູ້ໜຶ່ງ. ໂອ້ ມັນກໍຫຼາຍຄົນແລ້ວ. ດຽວຊິເຂົ້າໄປແຈ້ງລາວອີກເທື່ອໜຶ່ງກໍໄດ້. ໂດຍ ໄດ້ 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 ໄປກຳຊັບລາວອີກແດ່ ກຳຊັບລາວ ພີ່ນ້ອງເອີຍ ໄປສອງຄົນລະ ເພາະວ່າໄປຂຶ້ນພຸ້ນມັນກໍຂຶ້ນຢູ່ກັບແພດກັບໝໍຄືເກົ່າ. ແຕ່ໄປຫຼາຍຄົນຍັງຫຍຸ້ງຍາກ ລົງດ້ວຍ ໂອ້ຍ ກາງຄ່ຳກາງຄືນຫຼັບນອນອີກ ຫຼັບນອນອີກ ມັນວຸ່ນວາຍເລີຍພີ່ນ້ອງເອີຍເນາະ. ເພາະສະນັ້ນກໍເອົາ ໃຫ້ພໍ່ລາວໄປນີ້ຄືສຸດແລ້ວ ເພາະວ່າລາວ ໜຶ່ງມາລາວກໍເຄີຍໄປເດ້ ເຄີຍໄປ ລາວກໍ ເຄີຍໄປເທື່ອໜຶ່ງລາວ ສະອາດລາວ ໃຫຍ່ລາວວ່າ ພີ່ນ້ອງເອີຍ ໄກລາວວ່າ ປະມານເລີຍສະຫວັນໄປອີກໜ້ອຍໜຶ່ງພຸ້ນແຫຼະລາວວ່າ ຄວາມໄກນີ້ລາວວ່ານະ. ໂອ້ ລັບຕັບໃໝ່ແລ້ວມື້ນີ້ນະ. ເອີ ເອົາ ໄປຊະເນາະ ລາພີ່ລານ້ອງກ່ອນ ໂອເຄເນາະ ສະບາຍດີ ພີ່ນ້ອງ ເດີ ພີ່ນ້ອງເດີເນາະ. ມື້ອື່ນພໍ້ກັນເຮົາເນາະ. ອັນນີ້ກໍຝາກພີ່ຝາກນ້ອງຕິດຕາມ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ພົບເຈີນຳກັນເນາະມື້ອື່ນ ດຳເນີນການ ນີ້ກໍມາພູດມາຄຸຍກັບທາງແພດເຮົາເນາະ ເພິ່ນກໍໂອເຄພີ່ນ້ອງເນາະ. ມີແຕ່ວ່າທາງພໍ່ຊຽງຊິເຂົ້າໄປແຈ້ງທາງຄອບຄົວລາວອີກກ່ອນເນາະ ຊ່ວງແລງໆພຸ້ນແຫຼະພີ່ນ້ອງເອີຍເນາະ. ນີ້ມັນແດດແຮງ ດຽວໄປຫາກິນເຂົ້າກິນນ້ຳກ່ອນ ແລ້ວກໍໄປປ່ຽນຫຼັງຄາໃໝ່ກ່ອນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ. ຝາກພີ່ຝາກນ້ອງກົດຕິດຕາມເປັນກຳລັງໃຈ ກົດໄລກົດແຊເນາະພີ່ນ້ອງເນາະ. ສະບາຍດີ.